ລົກກ້າກໍບໍ່ທັນແລ້ວ ເມັດຕອກກ່ອນ. ເຈົ້າໄປເອົາຕອກຢູ່ເຮືອນນຳລູກສາວຂ້ອຍສອງມັດໄປ. ໂອເຄ ໄປກໍໄປຕົວະຊັ້ນນະ. ໂອ້ຍເນາະ ຈັ່ງແມ່ນຫຍຸ້ງຍາກຂ້ອຍເດີ. ໂອ້ ລູກສາວແມ່ເຖົ້ານີ້ມັນກໍບໍ່ທຳມະດາ ເປັນຕາແຕບຢູ່. ຊິຈັດການເສັດກູແທ້ໆ ມຶງ. ເອົ້າ ເຈົ້າຊິມາເຈາະມາແນມອີ່ຫຍັງຢູ່ຫັ້ນນະ? ບໍ່ມີວຽກບໍ? ເອົາ ຢ່າພາເວົ້າໃຫ້ຂ້ອຍ ຄວາມຈິງຂ້ອຍກໍບໍ່ຢາກມາຫາເຈົ້າຈັກໜ້ອຍ. ວ່າແມ່ເຈົ້າລົກກ້າຢູ່ນຳຂ້ອຍພຸ້ນນະ ລາວບອກຂ້ອຍຫັ້ນນະ ວ່າຊິວ່າບໍ່ເນາະ ບອກຂ້ອຍຫັ້ນມາເຮັດເຈົ້າ ມາຕອກເຈົ້າຊີ້. ທີ່ວ່າແມ່ຂ້ອຍຢູ່ຊື່ໆ ຊິບອກຄົນອື່ນມາເຮັດລູກເຈົ້າຂອງເຮັດຫຍັງ? ຖ້າເຈົ້າບໍ່ເຊື່ອ ເຈົ້າເອີ້ນຖາມແມ່ເຈົ້າເບິ່ງໂລດ ຂ້ອຍບໍ່ໄດ້ຕົວະເຈົ້າດອກ. ແມ່ ເຈົ້າບອກເຂົາມາຕອກຂ້ອຍຫວາ? ເອີ ມັນໂລດຕອກນະ. ໂອເຄ ເອີ ສອງເດີ ສອງເທື່ອແທ້ຕິບໍ? ເອີ ກໍສອງເທື່ອຕາມແມ່ເຈົ້າບອກໂລດ. ໄປ ໄປ ໄປຊັ້ນນະ ໄປ ໄປ. ໂອ້ ຊິໄປເບິ່ງກ່ອນນະ ມັນເອົາຕອກແນວດຽວແລ້ວບໍ່ມາຫວາ. ໂອ້ ເຈັບຈັງໜ້ອຍແຕ່ວ່າຢູ່ຊື່ໆກໍເສຍໂຕເນາະ. ເຈົ້າບໍ່ແມ່ນເດີ ບໍ່ໄປເອົາຕອກແລ້ວເປັນຊົ່ວໂມງເນາະ. ມານີ້ ມານີ້ແມ່ ແມ່ເຈົ້າເປັນອີ່ຫຍັງ ຢູ່ຊື່ໆກໍບອກເຂົາມາເຮັດຂ້ອຍມື້ນີ້ນະ. ມາກັນຈະໄດ້ບອກຜູ້ເລື່ອງມາເຮັດໂຕ. ເຮັດເທື່ອດຽວຍັງບໍ່ພໍ ເຮັດສອງເທື່ອອີກ. ແມ່ນມຶງປຶກເນາະ ຕົວະເຮັດກໍໃຫ້ມັນເຮັດ. ກໍໃຫ້ເຮັດລະເນາະ ແນວເອີ້ນຖາມເຈົ້າຄືວ່າເຮັດໂລດ ເຮັດໂລດ ຂ້ອຍກໍໃຫ້ເຂົາເຮັດ. ຊື່ໆກໍເສຍໂຕເນາະ ຈັ່ງແມ່ນມຶງປຶກເນາະ ປານແມ່ຕອນຍັງສາວເລີຍ. ມັນໄປກໍເລີຍໄປຈັດການມັນເບິ່ງ. ໂອ້ຍ ຊິຫາມຶງເອີຍ ມາຕົວະອີ່ລູກສາວກູເນາະ ປອບມຶງເອີຍ. ເອົາມາເອົາຕອກ ເອົາມາຕອກລູກສາວກັນໄດ໋ ຕອກແມ່ມັນກໍໄຂ່ຫຼືບໍ່?